ໂທຄຸຍກັນຢູ່ບໍ່ກັບເມຍນະ? ຄຸຍຢູ່ມື້ນັ້ນຫັ້ນ ບໍ່ໄດ້ໂທເລີຍຕອນນີ້. ໄປ ຫຼັງຈາກທີ່ເມຍບໍ່ຢູ່ແລ້ວນະ ໄປນອນຢູ່ແຕ່ນານັ້ນບໍ່ດຽວນີ້? ໄດ້ໆ ນັ້ນແຫຼະ. ນອນຫຼັບຢູ່ບໍ່ລະ? ນອນຫຼັບຢູ່ບໍ່ ອັນເມຍບໍ່ຢູ່ນຳນະ? ນອນຫຼັບປານໃດແຫຼະ. ບໍ່ຫຼັບປານໃດ. ໂດຍໆ ບໍ່ເປັນຫຼັບເປັນຕື່ນແລ້ວເນາະ. ໂດຍ. ຄົນມັນຄິດຮອດລູກບໍ່ ຫຼືວ່າແນວໃດ ຫຼືຄິດຮອດແມ່ມັນ? ສະບາຍດີ ສະບາຍດີ ແລະ ສະຫວັດດີພີ່ນ້ອງ FC ເບິດສູ່ຄູ່ສູ່ຄົນ ພີ່ນ້ອງເອີຍ. ຕື່ນຕອນເຊົ້າ ໜ້າຕາກໍບໍ່ທັນລ້າງ ຫົວກໍຍັງຫຍອງຢູ່ ພີ່ນ້ອງເອີຍ ເນາະ. ທາງບ່າວບອດກໍຊິໄດ້ມາໂທຫາທາງຜົວສາວລົດຈະນາ ພີ່ນ້ອງເອີຍ. ຕິດຕາມເບິ່ງກ່ອນ ເພິ່ນກິນຈັ່ງໃດ ຢູ່ຈັ່ງໃດ ພີ່ນ້ອງ. ຕ້ອງໂທຫາບ່າວວັງກັນເລີຍ ພີ່ນ້ອງ ໄປຟັງພ້ອມໆກັນເນາະ. ເອີ ສະບາຍດີ. ເຈົ້າ ສະບາຍດີ. ໄດເນາະ ທາງນັ້ນຝົນຕົກຢູ່ບໍ່? ທາງນີ້ຝົນຕົກຫຼາຍອ້າຍເລີຍ. ອໍ ຝົນຕົກຄືກັນບໍ່? ທາງນີ້ກໍຕົກຄືກັນໄດ໋. ໂອ້ ເປັນໃດ ບໍ່ໄດ້ໄປຫາເຫັດເຜາະບໍ່? ເຮົາບໍ່ໄປເດ້ ເຮົານອນຢູ່ນາເດ້. ໂອ້ ບໍ່ໄດ້ເຫັດເຜາະຊ້ຳເນາະ. ວ່າຊິຢາກເຫັດເຜາະນຳນີ້ ຊິຝາກມາໃຫ້ກິນດີກວ່າ ຊັ້ນ ຄັນໄດ້ຫຼາຍ ຊິຊື້ເອົາດອກ. ຮະ? ເອີ ໄປໄດ້ຢູ່ ໄປມັນຫາ. ສັນຍານບໍ່ຄ່ອຍມີບໍ່ດຽວນີ້ ຄືສຽງກໍກໆແກກໆ? ສຽງຝົນເລີຍ. ສຽງຝົນບໍ່? ໂດຍໆ. ເອີ ເປັນໃດ ໄດ້ໂທຄຸຍກັນຢູ່ບໍ່ກັບເມຍນະ? ຄຸຍຢູ່ມື້ນັ້ນຫັ້ນ ບໍ່ໄດ້ໂທເລີຍຕອນນີ້. ໄປ ຫຼັງຈາກທີ່ເມຍບໍ່ຢູ່ແລ້ວນະ ໄປນອນຢູ່ແຕ່ນານັ້ນບໍ່ດຽວນີ້? ໄດ້ໆ ນັ້ນແຫຼະ. ນອນຫຼັບຢູ່ບໍ່ລະ? ນອນຫຼັບຢູ່ບໍ່ ອັນເມຍບໍ່ຢູ່ນຳນະ? ນອນຫຼັບປານໃດແຫຼະ. ບໍ່ຫຼັບປານໃດ. ໂດຍໆ. ບໍ່ເປັນຫຼັບເປັນຕື່ນແລ້ວເນາະ. ໂດຍ. ຄົນມັນຄິດຮອດລູກບໍ່ ຫຼືວ່າແນວໃດ ຫຼືຄິດຮອດແມ່ມັນ? ເມືອບ້ານອ້າຍເຂົາ. ມັນສັນຍານບໍ່ຫຼາຍຢູ່ບ້ານເຈົ້າເນາະ. ໂດຍ. ໃສ່ໜ້າຫວານ ນີ້ບໍ່? ຢູ່ຜູ້ດຽວກໍຊິເຮັດນາບໍ່ດຽວນີ້? ເອີ ເຮັດນາແລະໄຖນາແຫຼະ. ເອີ ຢູ່ຜູ້ດຽວກໍຊິເຮັດນາ ດຳເອງດຳດີຜູ້ດຽວນະ. ໂດຍ ແມ່ນແຫຼະ ພໍໄດ້ຂຶ້ນກໍປູກນີ້ນະ. ເອີ ແລ້ວອັນໃຜຊິເຮັດກິນ ກິນເຂົ້າໃຫ້ບັດນີ້? ດຽວພຸ້ນແຫຼະ ຍັງເຮັດຜູ້ດຽວພຸ້ນແຫຼະ. ເຮັດຜູ້ດຽວອີກ ໜຶ້ງເອງອີກ. ແລ້ວເຂົ້າຂ້ອຍຊື້ໄປໃຫ້ນັ້ນ ຍັງພໍໄດ້ກິນຢູ່ບໍ່? ຍັງຢູ່ສອງສອບ. ເອີ ກຸ້ມຢູ່ຜູ້ດຽວກິນ ສາມດຳນາແລ້ວເນາະ. ບາງເທື່ອກໍກິນແດ່ ບາງເທື່ອກໍບໍ່ກິນ ເຂົ້າມື້ວານນີ້ບໍ່ກິນ. ເປັນຫຍັງຍັງບໍ່ກິນນະ? ມັນບໍ່ຢາກນີ້ແຫຼະ ຢູ່ຜູ້ດຽວ ເບິ່ງຖ້ວຍໝໍ້ຍັງບໍ່ໄດ້ລ້າງ. ອໍ ແບບວ່າເຮັດຫຍັງບໍ່ຖືກນະເນາະ. ອໍ ລູກເຈົ້ານະ ເຈົ້າບໍ່ຕ້ອງຫ່ວງກະຢ່າ ມັນ ອັນ ເຂົາໄດ້ກິນອີ່ມນອນຫຼັບຂະໜາດ ຂ້ອຍໂທຫຼິ້ນນຳເຂົານະ. ເຂົາບໍ່ອົດບໍ່ຫິວ ພໍໄດ້ກິນ ມີແຕ່ວ່າເຈົ້າຕົກແລ້ງເຮັດນາແລ້ວ ຈັ່ງໄປທຳງານນຳລາວ ລາວໄປຮອດເຮືອນຮອດຊານແລ້ວ ພໍໄດ້ຢູ່ນຳລູກນຳເຕົ້າ. ກ່ອນ ຖ້າໄປໄດ້ກໍໃຫ້ໄປ. ຖ້າໄປດຽວນີ້ກໍໄປບໍ່? ເຮົາໃຫ້ລູກໃຫ້ເມຍເມືອເຮັດນາເຮັດໄຮ່ຊະໃຫ້ມັນແລ້ວ ແລ້ວນາ ເລີກເຂົ້າເລີກນ້ຳ ເຮົາຊິໄປຫວາ. ຜູ້ຊາຍມັນເປັນ ບໍ່ເຮັດກໍບໍ່ໄດ້ແລ້ວ ຢາກນາ ແລ້ວນາກ່ອນ. ມີຫ້ອງທອງເຮົາແດ່ ລາວມາ ຕາກໍຈະລັກນ້ຳແລ້ວ ຜູ້ດຽວເລີຍ. ສັນຍານບໍ່ມີທາງເຈົ້ານະ ຂ້ອຍເບິ່ງນີ້ ສຽງກໍກອກແກກໆ ມີຝົນຕົກ ມັນຝົນຕົກ ມີຝົນຕົກ ສັນຍານລະບໍ່ແຮງປານໃດເນາະ. ໂດຍ ໂດຍ ແມ່ນແຫຼະ. ອໍ ໂອ້ ເນາະ ນອນຈົນບໍ່ຫຼັບ ຄິດຮອດເມຍ ບໍ່ວ່າໃຜແລ້ວ ເຄີຍຢູ່ນຳກັນຫຼາຍປີແລ້ວເນາະ ແມ່ນເປັນ 10 ປີແລ້ວບໍ? ເປັນຈັ່ງໃດຈັ່ງໃດ ມື້ໃດເຂົາຊິເດີນເລື່ອງເມືອບ້ານ ຍັງບໍ່ທັນໄດ້ເມືອບໍ່ຕອນນີ້? ເມຍເຈົ້ານະບໍ? ໂດຍ ໂດຍ. ຍັງແຫຼະ ລາວວ່າວັນສຸກກ່ອນ ມານີ້ ລາວກະ ເພິ່ນກະທຳງານຕາມເວລາ ຈັ່ງເຈົ້າໜ້າທີ່ເພິ່ນກະໃຫ້ເນາະ ເພິ່ນກະບໍ່ແມ່ນຊິເຮັດ ບໍ່ແມ່ນມື້ເພິ່ນຕ້ອງເຮັດ ກະແມ່ນເພິ່ນຊິເຮັດ. ແຕ່ກ້ອງເຈົ້າມົວຂະໜາດເນາະ. ໂທລະສັບພໍໄດ້ໃຊ້ໄດ້ນີ້ເຮີ້ຍເນາະ. ນີ້ແຫຼະ ແລ້ວກໍສາກດອກໄຟນີ້ ໂທລະສັບສາກປະໄວ້ເດີ ບໍ່ໄດ້ ເຮັດໄດ້ຈັ່ງ ວ່າແລ້ວກໍເຮັດໄດ້ຈັ່ງມີແບັດໂທລະສັບນະ. ສາກໄຟນັ້ນເດ້ ໄຟຫຍັງເກາະ ໄຟເຊວນັ້ນ. ໂຊລາເຊວນະບໍ? ໂດຍ ໂດຍ ແມ່ນແຫຼະ. ໂອ້ ມັນໃຊ້ໄດ້ເສີຍເນາະ. ໄດ້ແລ້ວ ເຮົາແປງມື້ນັ້ນໝົດ 300,000. ແປງ ພໍໄດ້ໄປສາກຢູ່ນາເນາະ. ດີ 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 ສູ້ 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 ສັກວັນເນື້ອຄູ່ກັນຕ້ອງໄດ້ໄປຢູ່ນຳກັນ. ແມ່ນໄດ໋ ຊິນອນບໍ່ຫຼັບຈົນຈ່ອຍຈົນຜອມນະ ບໍ່ເຮັດໄດ້ແບບນະ. ໃຫ້ຄິດວ່າເຂົາໄປຢູ່ສຳບາຍແລ້ວ ລູກເມຍນະ ບໍ່ຕ້ອງຫ່ວງເຂົາ ຄິດຮອດນະ ຢາກກອດຢາກດົມນະກໍອົດເອົາສາກ່ອນ ສາມອັນ ວັນເວລາມາຮອດ ກໍຄືຊິໄດ້ຢູ່ນຳກັນດອກບາດນີ້. ເມຍເຈົ້າກໍຄິດຮອດເຈົ້າຄືກັນຫັ້ນແຫຼະ ໂທມາກໍມີແຕ່ວ່າຖາມແຕ່ເລື່ອງເຈົ້າ ເປັນຫ່ວງເຈົ້າ. ຮອດຜູ້ດຽວຫັ້ນແຫຼະ ເຮົາກໍນອນຢູ່ນາພີ້ ກໍແມ່ບໍ່ໃຫ້ນອນຢູ່ ວ່າເມືອນອນເຮືອນເຮົາ ເມືອນອນຢູ່ບ້ານບໍ່ໄດ້ ເຮົາອາຍເຂົາ ວ່ານອນນາ ໄປນັ້ນໄປນີ້ເດີ ວ່າຢູ່ຜູ້ດຽວ ຢ້ານວ່າຫັ້ນເນາະ. ຖ້າເມືອນອນຢູ່ເຮືອນນີ້ອາຍຄົນ. ແມ່ນຫຍັງຫັ້ນນະ ເຫັດເຜາະບໍ່? ໂອ້ຍ ຫາເກັບແຖວນີ້ເລີຍ ຕາມຖຽງນານີ້. ມາແກງກິນຜູ້ດຽວເລີຍ. ໂອ້ ຢູ່ນີ້ກໍຝົນລິນນະ ຊັ້ນ ໂອເຄເດີຊັ້ນນະ. ໂທຈອບ ໂທຈອບເບິ່ງຊັ້ນດອກ. ໂອເຄ ໂອເຄ ບາຍບາຍ. ຝົນຍັງຕົກຢູ່ເວີຍ ບໍ່ມີສັນຍານ ມັນບໍ່ມີສັນຍານ. ໄດ້ກັນແນ່ພີ່ນ້ອງ ໄດ້ຟັງແລ້ວເນາະ ກໍຖືວ່າລາວກໍເປັນຫ່ວງເມຍຢູ່ໄດ໋ນີ້ພີ່ນ້ອງເອີຍເນາະ. ນີ້ລະຄົນເຄີຍຢູ່ນຳກັນພີ່ນ້ອງເອີຍ. ມີແຕ່ວ່າລໍຕິດຕາມຕອນຕໍ່ໄປພີ່ນ້ອງເອີຍ. ສາວລົດຈະນາເພິ່ນຮອດ ເພິ່ນວ່າຊິໂທບອກບ່າວບອດ ບ່າວບອດກໍຊິໄດ້ເຮັດຄລິບແຈ້ງອອກມາ ໃຫ້ FC ຟັງອີກເທື່ອໜຶ່ງ. ເພື່ອຫຍັງ? ເພື່ອໃຫ້ FC ຜູ້ທີ່ຮັກແພງສາວລົດຈະນາໄດ້ຮັບຮູ້ວ່າ ສາວລົດຈະນານີ້ຮອດ ປອດໄພແລ້ວພີ່ນ້ອງເອີຍເນາະ. ເພາະວ່າສາວລົດຈະນາບອກມາຈັ່ງຊັ້ນ ເພິ່ນວ່າຊິໂທຫາຮອດບ້ານແລ້ວ. ໂອເຄພີ່ນ້ອງ ຄລິບນີ້ຊິໄດ້ຈົບຄລິບລົງພຽງຊ່ຳນີ້ລະ. ຝາກກົດໄລກົດແຊເບິ່ງຄລິບເບິ່ງໂຄສະນາ ແລະກະກົດຕິດຕາມໃຫ້ແດ່ເດີ ທ່ານໃດທີ່ຍັງບໍ່ທັນຕິດຕາມເນາະ ເປັນກຳລັງໃຈໃຫ້ບ່າວບອດ. ໂອເຄພີ່ນ້ອງ ບາຍບາຍ.